ບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ລາຍການຮູ້ຈັກອາຊຽນ ຫຼື Know ASEAN. ລາຍການນີ້ມີຂຶ້ນກໍເພື່ອເປັນອີກແຫຼ່ງຂໍ້ມູນຂ່າວສານໃຫ້ທ່ານຜູ້ຊົມໄດ້ຮັບຮູ້ ເພື່ອກຽມພ້ອມທີ່ຈະເຂົ້າເປັນສະມາຊິກປະຊາຄົມເສດຖະກິດອາຊຽນ ຫຼື ASEAN Economic Community ໃນປີ 2015. ຮູ້ຈັກອາຊຽນໃນຕອນນີ້, ອີກບົດບາດແຫ່ງຄວາມເປັນຈິງຂອງອາຊຽນ. ທ່ານຜູ້ຊົມ, ປະຊາຄົມອາຊຽນ ຫຼື ກຸ່ມອາຊຽນ ເປັນປະຊາຄົມທີ່ໂລກຈັບຕາເບິ່ງຢ່າງໃກ້ຊິດ, ເພາະອາຊຽນມີບົດບາດສູງເດັ່ນຂຶ້ນເລື້ອຍໆ ທັງໃນເວທີຂອງອາຊຽນເອງ ແລະ ເວທີໂລກ, ເຊິ່ງຖ້າພວກເຮົາຕິດຕາມສຶກສາເບິ່ງຂໍ້ມູນຢ່າງຮອບດ້ານ, ຈະເຫັນເຖິງບົດບາດອາຊຽນ ແລະ ທ່າແຮງທີ່ຈະພັດທະນາສູງ. ຫຼາຍທ່ານອາດຈະຮູ້ແລ້ວວ່າ ປະຊາກອນອາຊຽນ 600 ກວ່າລ້ານຄົນ ຈາກ 10 ປະເທດນັ້ນ ແມ່ນປັດໄຈໜຶ່ງທີ່ຫຼາຍປະເທດອ້າແຂນຮັບ ແລະ ຍິນດີຮ່ວມສຳພັນໃນຜົນປະໂຫຍດທີ່ເກີດຂຶ້ນທັງສອງຝ່າຍ. ກົດບັດອາຊຽນທີ່ຮອງຮັບປະກາດໃຊ້ໃນປີ 2008 ນັ້ນ ບໍ່ແມ່ນຮູບເສືອທີ່ແຕ້ມໃສ່ເຈ້ຍໃຫຍ່, ແຕ່ມັນມີຂໍ້ຜູກພັນ ເຮັດໃຫ້ສະມາຊິກຕ້ອງເຮັດວຽກຮ່ວມກັນຢ່າງຈິງຈັງ, ເຊິ່ງມີຫຼາຍປະເດັນທີ່ສຳຄັນທີ່ອາຊຽນໄດ້ເອົາໃຈໃສ່ຢ່າງຈິງຈັງ ຄື ການສ້າງຊັບພະຍາກອນມະນຸດໃຫ້ມີຄຸນນະພາບ ໂດຍສ້າງໂຄງການ IAI ເພື່ອຫຼຸດຜ່ອນຊ່ອງວ່າງທັງຫຼາຍໃຫ້ໜ້ອຍລົງ, ເປີດໂອກາດໃຫ້ແຕ່ລະປະເທດໄດ້ພັດທະນາຄົນຢ່າງຈິງຈັງ ເພື່ອເຮັດໃຫ້ເກີດຄວາມສະເໝີພາບ ຫຼື ເທົ່າທຽມກັນ, ບໍ່ໃຫ້ເກີດມີການເລືອກປະຕິບັດຕໍ່ກັນ, ເຊິ່ງຖ້າເປັນແນວນັ້ນ ກໍມີທ່າອ່ຽງທີ່ຈະລົ້ມເຫຼວໃນການຮວມຕົວເປັນປະຊາຄົມອາຊຽນ. ຂໍເວົ້າເນັ້ນ ແລະ ສະຫຼຸບໃນຕົວວ່າ ຖ້າສັງຄົມໃດບໍ່ກີດກັ້ນໂອກາດກັນດ້ວຍລະບົບ ຫຼື ໂຄງສ້າງຂອງສັງຄົມ, ແນ່ນອນ ມະນຸດທີ່ເປັນສະມາຊິກໃນສັງຄົມນັ້ນ ຈະມີໂອກາດພັດທະນາຕົນເອງ, ມີສັກສີຄວາມເປັນມະນຸດເທົ່າທຽມກັນ, ຄວາມຮູ້ສຶກຂອງແຕ່ລະຄົນກໍຈະເປັນຊ່ອງວ່າງພາຍໃນຈິດໃຈ ແລະ ຄວາມຄິດທີ່ຈະແຕກດອກອອກມາຍາມໃດກໍໄດ້. ຖ້າບັນຫາຖືກກົດດັນຢ່າງບໍ່ມີທາງອອກ, ອາຊຽນຈະເປັນສະມາຄົມພະຍາຍາມສ້າງຕົວເອງດ້ວຍຄວາມພະຍາຍາມ ແລະ ບໍ່ຍອມທໍ້ຖອຍຕໍ່ອຸປະສັກ, ດັ່ງທີ່ພວກເຮົາເຫັນບົດບາດໃນເວລານີ້. ປະເທດໄທເປີດໂອກາດໃຫ້ປະເທດເພື່ອນບ້ານ ຄື ມຽນມາ, ຫວຽດນາມ, ກຳປູເຈຍ ເຂົ້າມາຮຽນໃນສາຂາທີ່ຕົນຂາດເຂີນ ຄື ແພດ, ວິສະວະກອນ. ນັ້ນຄືການແບ່ງປັນໂອກາດ ສົມດັ່ງທີ່ມັນສະທ້ອນອອກຢູ່ໃນເພງ The Asian Way ທີ່ບອກວ່າ We dare to dream, we care to share. ການແບ່ງປັນມັນກວມເອົາທັງໂອກາດຕ່າງໆ ທີ່ຈະເພີ່ມພູນປະສິດທິພາບ ແລະ ຄວາມສະເໝີພາບ, ຂະໜາດອະດີດລັດຖະມົນຕີຕ່າງປະເທດຂອງອາເມລິກາ ຍັງໃຫ້ສົມຍານາມອາຊຽນວ່າ ອາຊຽນເປັນຫົວຫອກຂອງການທູດໃໝ່ໃນພູມິພາກອາຊີຕາເວັນອອກ. ພວກເຮົາຈະເຫັນໄດ້ວ່າ ການແບ່ງປັນໂອກາດ ແລະ ການເອົາໃຈໃສ່ຊ່ວຍເຫຼືອຢ່າງຈິງໃຈ, ມັນແມ່ນໂອກາດທີ່ຈະພັດທະນາມະນຸດໃຫ້ມີທ່າແຮງ, ໃຫ້ກາຍເປັນກຳລັງຄົນທີ່ມີຂີດຄວາມຮູ້ຄວາມສາມາດສູງ ທີ່ຈະເຮັດວຽກຮ່ວມກັນ. ຢ່າລືມວ່າເວລາເຂົ້າສູ່ປະຊາຄົມເສດຖະກິດອາຊຽນແລ້ວ, ອາຊຽນຈະເປັນຕະຫຼາດດຽວ ແລະ ເປັນຖານການຜະລິດດຽວ.